ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ໝົດທຸກຄົນເດີເນາະ. ຕອນນີ້ທຸກຄົນເຫັນເຮົາຍ່າງຄືເດີນຂະບວນແບບຍາວແບບນີ້ພຸ້ນ ພຸ້ນ ຕັ້ງແຕ່ຕອນຢູ່ພຸ້ນ. ຕອນນີ້ເຮົາຊິມຸ່ງໜ້າພາກັນໄປແຄມຂອງ ເພື່ອຊິພາກັນໄປເກັບຂີ້ເຫຍື້ອເນາະພີ່ນ້ອງເນາະ. ເພາະວ່າຊ່ວງນີ້ ພີ່ນ້ອງ ນ້ອງບອມນີ້ ເຮົາກໍຊິພາກັນນຸ່ງເສື້ອອັນນີ້ ເຊິ່ງເຮົາເປັນອາສາສະໝັກເນາະ ອາສາສະໝັກ ສາວໜຸ່ມ ສາວໜຸ່ມ ກໍຄືເພື່ອນຊ່ວຍເພື່ອນນັ້ນເອງ. ໄປ ໄປພີ່ນ້ອງ ເຮົາຈະໄປເກັບຂີ້ເຫຍື້ອຢູ່ແຄມຂອງເນາະ ເຊິ່ງຄົນທີ່ຈະເກັບຂີ້ເຫຍື້ອນຳເຮົານີ້ກະຫຼາຍຊີວິດເຕີບນຳນ້ອງຢູ່ເນາະ ເຊິ່ງເປັນອາສາສະໝັກໝົດເດີນີ້ເນາະພີ່ນ້ອງ. ໄປຍ່າງ ຕອນນີ້ ບໍ່ທັນເຂົາເຈົ້າບໍ່? ຕອນນີ້ຍ່າງບໍ່ທັນ ເຊິ່ງເຮົາຊິພາກັນໄປເກັບຢູ່ແຄມຂອງພຸ້ນທຸກຄົນ. ເພິ່ນວ່າຮູ້ສຶກວ່າຂີ້ເຫຍື້ອດຽວນີ້ຫັ້ນມັນເລີ່ມແບບມີຫຼາຍແລ້ວຫັ້ນນະທຸກຄົນ ເຂົາເຈົ້າມັກຖິ້ມຫຼາຍ ແລ້ວເຮົາຊິໄປເກັບເນາະ ພາກັນເປັນອາສາ ພາກັນຮ່ວມແຮງຮ່ວມໃຈກັນໄປເກັບຂີ້ເຫຍື້ອ ເພື່ອຮັກສາຄວາມສະອາດໄວ້ເນາະທຸກຄົນເນາະ. ເຮີ້ຍ ມາຊ້າ ບໍ່ວ່າໄດ້. ເຊິ່ງຕອນນີ້ເຮົາກໍມາຮອດແຄມຂອງເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ນີ້ ເຊິ່ງເຮົາຊິລົງລຽບເກັບແຄມນີ້ແຫຼະພີ່ນ້ອງ ເກັບນີ້ ເພິ່ນວ່າບໍ່ຕ້ອງລົງໄປຮອດພຸ້ນກໍໄດ້ ເກັບນີ້ເບິ່ງແມ່ພີ່ນ້ອງ ຂີ້ເຫຍື້ອຫຼາຍໆ. ມີຊ່ວງໜຶ່ງງານບຸນຫັ້ນເນາະ ແລ້ວເຂົາເຈົ້າກໍຖິ້ມຂີ້ເຫຍື້ອ ແລ້ວກໍອັນສະສາຍແບບນີ້ເລີຍ ແລ້ວ ເຫັນຂີ້ເຫຍື້ອນີ້ເນາະ ຮູ້ສຶກວ່າມັນບໍ່ດີປານໃດທຸກຄົນ. ຮູ້ສຶກມັນບໍ່ດີແມ່ນ ບໍ່ແມ່ນຮູ້ສຶກບໍ່ດີ ຮູ້ສຶກບໍ່ສະອາດ. ເຮົາຍ່າງມາອອກກຳລັງກາຍເນາະ ຫຼຽວມາແລ້ວເຫັນຂີ້ເຫຍື້ອນີ້ເດີ. ນ້ອງເອີຍ ຢ່າຖິ້ມຂີ້ເຫຍື້ອສະສາຍເດີ ຂໍຮ້ອງແລ້ວເນາະ ມາທ່ຽວກະເກັບໃສ່ຖັງຂີ້ເຫຍື້ອພຸ້ນເນາະ. ແມ່ອອກຢູທູບແລ້ວເດີ. ນີ້ ຕອນນີ້ເຮົາຊິພາກັນໄປເກັບຢູ່ພຸ້ນ ເຊິ່ງເຮົາກໍບໍ່ຮູ້ດອກເກັບຢູ່ຊື່ ເຮົາກໍມີແຕ່ວ່າເຫັນເພິ່ນໄປແລ້ວກໍວ່າພຸ້ນ ພຸ້ນ ເຮົາກໍນຳກົ້ນເພິ່ນໄປເນາະ. ຫົວໜ້າອາສາສະໝັກເຮົາເພິ່ນຊິພາໄປເກັບເນາະທຸກຄົນເນາະ. ໂອ້ຍ ສຽງຫົວເປັນຕາມ່ວນຂະໜາດທຸກຄົນເອີຍ. ນີ້ພີ່ນ້ອງ ຍ່າງມາກັບສາວສວຍ ມີໂຕຢູ່ດອກວ່າສວຍ. ຕອນນີ້ກໍຄືອຸປະກອນຄົບລະ ມີຫຍັງແດ່? ມີຖົງມື ແລ້ວກໍມີຜ້າອັດປາກເນາະ ຜ້າອັດດັງ ມັນອັດປາກຢູ່ເດ້. ເຊິ່ງເຮົາພາກັນມາເກັບຢູ່ແບບຕິດກັບລິມໂຂງເລີຍທຸກຄົນ ມອງໄປເຫັນຝັ່ງນັ້ນກໍເຫັນແບບຝັ່ງໄທເລີຍທຸກຄົນ. ດຽວຊິໃຫ້ເບິ່ງ ນີ້ ຝັ່ງນັ້ນກໍຊິເປັນຝັ່ງໄທ ຕົງກັບອັນດຽວກໍໜອງຄາຍບໍ່ເນາະ ຕົງກັບໜອງຄາຍເລີຍທຸກຄົນ. ຕົງກັບອຳເພີ ແຕ່ໄມ່ຮູ້ວ່າຕົງກັບອຳເພີໄຫນ ຈັງຫວັດໄຫນ ເອີຍ ຈັງຫວັດໜອງຄາຍ ບໍ່ ຍັງບໍ່ຮູ້ຕົງຈັກຈັງຫວັດຫຍັງອີກ. ເຂົາເຈົ້າມາຫາປາ ອຸ້ຍ ອັນ ຕັ້ງແຕ່ມາຫັ້ນນະ ມື້ນັ້ນຫັ້ນນະ ມາຍັງບໍ່ໄດ້ຮອດແຄມຂອງປານນີ້ໃດ ເພາະວ່າອ້າຍທະຫານເພິ່ນບໍ່ໃຫ້ລົງ ມັນຄ່ຳລະ. ມື້ນີ້ຄືແບບມາພິຊິດຕິດເລີຍທຸກຄົນ ຕິດແຄມຂອງເລີຍ. ອ້າວ ອໍ ອັນນີ້ກໍຄືເພິ່ນມາຖ້າເຮົາກ່ອນຢູ່ນີ້ລະ. ນີ້ ອຸ້ຍ ບັນຍາກາດໄດ້ເລີຍທຸກຄົນ ລິມຂອງຍາມແລງ ມອງໄປເຫັນຝັ່ງໄທດ້ວຍ ຢາກຂ້າມໄປຈັງເດ້. ຕອນນີ້ເຮົາກໍເລີ່ມລົງມືກັນເກັບແລ້ວເນາະພີ່ນ້ອງ ຊິເກັບແຕ່ຟາກນີ້ແຫຼະ ຂຶ້ນໄປເທິງພຸ້ນແຫຼະເນາະ ນີ້ ແລ້ວກໍຊິເກັບນີ້ແລ້ວ ແລ້ວກໍຊິໄປເກັບເທິງພຸ້ນເນາະ ອັນນີ້ລຽບຂຶ້ນໄປພຸ້ນ. ບັນຍາກາດຍາມແລງພີ່ນ້ອງເອີຍ. ປາວ່າ ເພິ່ນຊິດຊະນີ້ຫວາ ຫຼືວ່າເພິ່ນຕັ້ງເອົາມາລ້ຽງໄວ້ຈັ່ງຊີ້ ເບິ່ງແມ ແຮ່ງເອົາມາລ້ຽງອີກ ເພິ່ນໄປຫາມານ້ອຍໄດ້ແລ້ວ ເພິ່ນກໍມັນບໍ່ທັນຕາຍ ເພິ່ນກໍຜູກຂີ້ມັນໄວ້ ແລ້ວກໍໃຫ້ມັນຢູ່ນ້ຳນີ້. ການເສຍເນາະ ເສຍວ່ານີ້ຈັກບໍ່ຮູ້ເລີຍເດ້ ບໍ່ໄດ້ເອົານີ້ ເສຍນີ້ກໍບໍ່ຮູ້ເດີ ຜູ້ຢູ່ເກີໆນີ້ແຫຼະເພິ່ນວ່າອີກ. ໄປ ຕີກັບຂຶ້ນເທິງ ຍັງເຫຼືອຢູ່ຫວາ? ໂອ້ ອັນນີ້ແບບລຸຍເອົາຢູ່ນຳນ້ຳເລີຍທຸກຄົນ. ອັນນັ້ນບັກ ໜ້າຈະເປັນບັກເນາະພີ່ນ້ອງເນາະ, ບໍ່ແມ່ນບັກກໍໜ້າຈະເປັນບ່ອນທີ່ເພິ່ນຕວດສອບ ທະຫານຕຳຫຼວດຕວດສອບຄົນຂ້າມຊາຍແດນເນາະທຸກຄົນ. ນີ້ເນາະທຸກຄົນເນາະ ສອງອັນນີ້ ບໍ່ຮູ້ວ່າແມ່ນບັກຂ້າມບໍ່ ຫຼືວ່າບ່ອນທີ່ພັກຂອງທະຫານກັບຕຳຫຼວດທີ່ເພິ່ນຕວດຊາຍແດນ ແບບຕວດບໍ່ໃຫ້ຄົນຂ້າມຫັ້ນນະທຸກຄົນ. ນ້ອງຢູ່ກໍບໍ່ຮູ້ເນາະ. ຕອນນີ້ເຮົາກໍຊິເກັບລຽບນີ້ ຄັນສຸດແລ້ວເຮົາກໍຊິພາກັນຂຶ້ນທາງເທິງພີ້ເນາະທຸກຄົນເນາະ ຂຶ້ນເທິງພີ້. ສຳພາດແດ່ດູຄົນສວຍ ຕອບກັນ ຮູ້ສຶກຈັ່ງໃດເຫັນຂີ້ເຫຍື້ອຊະຊາຍເຕັມແມ່ນ້ຳຂອງແບບນີ້? ຮູ້ສຶກວ່າມັນບໍ່ສະອາດ ມັນຮົກ ມັນສົກກະປົກ ເພາະມັນເປັນນ້ຳທີ່ເຮົາຈະຕ້ອງໃຊ້. ໂອ້ ຝາກໄປເຖິງຄົນທີ່ມັກຖິ້ມຂີ້ເຫຍື້ອແດ່ບັດນີ້ນະ. ເກັບໃສ່ກັນແດ່ເດີ ກິນແລ້ວເກັບ ເກັບເມືອກິນຖິ້ມຢູ່ເຮືອນເຮົາເດີ. ຝາກເຖິງເດີ ຜູ້ໃດທີ່ມັກຖິ້ມຂີ້ເຫຍື້ອຊະຊາຍຕາມແມ່ນ້ຳຈັ່ງຊີ້ນະທຸກຄົນ. ເບິ່ງແມ ບ່ອນໃດກໍເປັນຈຸດເປັນກອງຢູ່ເນາະ. ຖ້າຜູ້ນັ້ນເກັບ ຜູ້ນີ້ເກັບເນາະ ມັນກໍຊິເຮັດໃຫ້ແບບສະອາດຂຶ້ນເນາະທຸກຄົນເນາະ. ບໍ່ພາກັນຖິ້ມແບບນີ້ເນາະ. ຝາກໃຫ້ຫຼາຍໆຄົນທີ່ແບບມັກມາແຄມຂອງບໍ່ ແລ້ວມາຖິ້ມຂີ້ເຫຍື້ອແບບນີ້ເນາະທຸກຄົນເນາະ. ອາສາຂອງເຮົາກໍຄືແບບຢູ່ນຳກໍຕ້ອງໄດ້ລຸຍໄປເກັບໄດ໋ທຸກຄົນ. ເກັບຄົນລະໄມ້ຄົນລະອັນ ນີ້ ນີ້ເກັບແມ. ນີ້ບໍ່ເອົາກໍໄດ້ຕິ. ເອີ ເອີ ເອົາ ປິງຂີ້ເຫຍື້ອ. ຫຼັງຈາກເກັບຂີ້ເຫຍື້ອແລ້ວ ຕາມຫາຄູບາດ່ວນ ຫຼືຂອງຄູບາ ຫຼືຂອງອ້າຍຈົວນີ້ ຕາມຫາດ່ວນ. ເອີ ບີ ປະກາດຕາມຫາດ່ວນ ຜ້າສະບົງບໍ່ເດີກັບໂສ້ງນີ້ນະ. ເກັບ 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 ມີອີກແລ້ວ. ໂອ້ ໂອ້ ເພິ່ນມາອາບນ້ຳແລ້ວເພິ່ນລືມວ່າ. ປະກາດໄດ້ ປະກາດໄດ້ ຫາກະແກ້ບໍ່ ຍັງປຽກຢູ່. ໂອ້ຍ ໂອ້ຍ ມີໂທດ. ບໍ່ແມ່ນເພິ່ນລົງຫຼິ້ນນ້ຳແລ້ວ ເຮົາເອົາຂອງເພິ່ນເກັບຖິ້ມ. ຢ່າເດີ ດຽວເພິ່ນຂຶ້ນມາ ເພິ່ນຊິບໍ່ເຫັນໃດ໋. ຂໍອະນຸຍາດເດີ ຂໍອະນຸຍາດໄປມ້ຽນໃຫ້. ລົງນ້ຳດຳນ້ຳບໍ່? ລ່າສຸດເຕົາດັງໄຟກໍມີບັດນີ້ນະທຸກຄົນ. ອຸ້ຍ ຖົງມືຂາດ. ໂອ້ ແທງຕາດຽວເດີ. ນີ້ມັນລອຍມາແລ້ວ. ຢູ່ໃສ? ອຸ້ຍ ຢູ່ນັ້ນອີກ. ໄປເກັບດູ ໄປເກັບດູບິມ ໂດດລົງໄປເລີຍ. ນີ້ ໄມ່ມີໃຄຫ້າມເລີຍ. ເກັບເຄື່ອງອັນນີ້ລົງ. ເອີ ມີວ່າເຮັດກິດຈະກຳອັນຕີບານນະເດ້ ບັກບານນະ ຕີບານຢູ່ຫາດ. ເອີເດ້ ໂອ້ຍ ມີຄົບທຸກອັນເລີຍ. ໝາກບານກໍມີຫັ້ນນະ. ໂອ້ຍ ມີອີກລະ. ອັນນີ້ແມ່ນອັນຜ້າຄຸມ ອັນນີ້ແມ່ນຜ້າຄຸມ. ບໍ່ວ່າເພິ່ນກໍຊິໝັ່ນມາອັນແກ້ຖິ້ມປານນີ້ເນາະ. ຖ້າບໍ່ມາເກັບຂີ້ເຫຍື້ອນີ້ກໍບໍ່ເຫັນອັນແປກປະຫຼາດ ເຫັນຫຼາຍອັນແຮງ. ສົມບັດສິນອັນລ້ຳຄ່າ. ເອີ ແປງເຂົ້າເສື້ອ ແປງ ເອົາເສື້ອເຂົ້າໃນແດ່ ພັດວ່າ. ເອົາອອກ ພັດວ່າ ບໍ່ໄດ້ຕິປູ. ປາໂຕ ມຸ້ຍໆ ເບິ່ງຫົວໜ້າເຮັດ. ອອກເຂົ້າໄດ້ນະ. ຊິກາງຄັນຮົ່ມໃຫ້ບໍ່? ເອີ ມາ ເອີ ມາ ມານີ້ ຢືນຢູ່ຂ້າງໆ. ບໍ່ໄດ້ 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 ຕົວໜ້າຕ້ອງເອົາເຂົ້າໃນອີກ. ໂອເຄ ເອົາມາ. ສະບາຍດີ. ເຈົ້າ ສະບາຍດີ. ຂໍສຳພາດໄດ້ບໍ່? ຍິນດີເຈົ້າ. ຮູ້ສຶກຈັ່ງໃດເຫັນຂີ້ເຫຍື້ອຊະຊາຍຕາມລຽບແຄມແມ່ນ້ຳແບບນີ້? ກໍຮູ້ສຶກໜ້າເປັນຫ່ວງເນາະ ຖ້າວ່າທົ່ວສັງຄົມເຮົາຍັງບໍ່ທັນມີຄວາມຕື່ນໂຕກ່ຽວຂ້ອງກັບອັນນ່າມົນລະພາວະເນາະ ໂດຍສະເພາະແມ່ນມົນລະພິດ ໂດຍສະເພາະແມ່ນການຖິ້ມພລາສຕິກຢູ່ຕາມແຫຼ່ງນ້ຳຕ່າງໆນີ້ເນາະ ໃນອະນາຄົດໄປນີ້ມັນກໍຈະມີກໍ່ໃຫ້ເກີດບັນຫາຕ່າງໆຕາມມາ ໂດຍສະເພາະແມ່ນກ່ຽວຂ້ອງກັບອັນນ່າຂີ້ເຫຍື້ອທີ່ບໍ່ສະອາດເນາະ ເພາະວ່າແຫຼ່ງນ້ຳເນາະ ກໍຄືທຸກຄົນຮູ້ວ່ານ້ຳຂອງເນາະ ນ້ຳແຫ່ງນີ້ເນາະ ພວກເຮົາໄດ້ໃຊ້ໃນການອັນນ່າດຳລົງຊີວິດເນາະ ບໍ່ວ່າຈະເປັນການໄປຜະລິດເປັນນ້ຳປະປາບໍ ເພື່ອຮັບໃຊ້ສັງຄົມຫຍັງຕ່າງໆເນາະ ແຕ່ຖ້າວ່າມົນລະພິດມັນຫາກປົນເປື້ອນເນາະ ແລ້ວກໍມັນຈະທຳລາຍສິ່ງແວດລ້ອມຫຍັງຕ່າງໆ ອັນນີ້ກໍຂ້າພະເຈົ້າກໍຮູ້ສຶກເປັນຫ່ວງເນາະ ແລ້ວກໍຢາກຝາກໃຫ້ເຖິງອັນນ່າທົ່ວສັງຄົມເນາະ ມີຄວາມຕື່ນຕົວເນາະ ໃນການຮັກສາສິ່ງແວດລ້ອມເນາະ ການຮັກສາສິ່ງແວດລ້ອມນີ້ເປັນສິ່ງທີ່ດີ ແລະ ເຮົາກໍຄວນຈະຮ່ວມມືກັນວ່າຊັ້ນໆເນາະ ແລ້ວກໍເລີ່ມໄດ້ຈາກມືນ້ອຍໆຂອງເຮົານີ້ແຫຼະເນາະ ຖ້າຂ້ອຍເຮັດ ເຈົ້າເຮັດ ສັງຄົມທຸກຄົນເຮັດ ກໍແນ່ນອນເນາະ ກໍຈະເຮັດໃຫ້ພື້ນທີ່ເນາະ ສະພາບແວດລ້ອມຂອງເຮົາກໍຈະສວຍສົດງົດງາມ ຫຼືວ່າສະອາດວ່າຊັ້ນໆເນາະ. ໂດຍ ແລ້ວເຮົາເກັບຂີ້ເຫຍື້ອແບບນີ້ຮູ້ສຶກຈັ່ງໃດ? ເປັນຈັ່ງໃດ? ຮູ້ສຶກອັນທີໜຶ່ງທີ່ເຮົາໄດ້ເນາະ ກໍຄືພວກເຮົາໄດ້ການອອກກຳລັງກາຍຢ່າງໜຶ່ງເນາະ ແລ້ວກໍສອງມາກໍຄືເປັນການປະກອບສ່ວນເນາະ ແລ້ວກໍມີຄວາມເຕົ້າໂຮມຄວາມສາມັກຄີກັນ ບັນດາໄວໜຸ່ມເນາະ ຜູ້ທີ່ມີຄວາມມັກຮັກໃນການຮັກສະພາບແວດລ້ອມຫຍັງຕ່າງໆເນາະ ອັນນີ້ກໍເປັນຕົ້ນກ້າຕົ້ນໜຶ່ງທີ່ວ່າສາມາດປູກຝັງໃຫ້ສັງຄົມໄດ້ຮັບຮູ້ວ່າ ເຍົາວະຊົນ ແລະ ໄວໜຸ່ມເນາະ ທຸກຄົນສາມາດມີສ່ວນຮ່ວມໄດ້ເນາະ. ປີນີ້ທາງທີມງານຂອງພວກເຮົາເນາະ ໄດ້ມາຈັດນີ້ເປັນປີທີສອງວ່າຊັ້ນໆເນາະ ແລະ ພວກເຮົາກໍຈະມີປີຕໍ່ໆໄປອີກເນາະ ແຕ່ມີແຕ່ວ່າຖ້າວ່າຜູ້ໃດຫາກມີຄວາມສົນໃຈຢາກມາຮ່ວມກັບທີມງານນ້ອງໆ ກໍສາມາດມາຮ່ວມໄດ້ເນາະ ໃນທຸກໆເດືອນ 3 ເນາະ ພວກເຮົາຈະມີກິດຈະກຳດີໆແບບນີ້ ເພື່ອເຮັດໃຫ້ສະພາບແວດລ້ອມຂອງພວກເຮົານີ້ດີຂຶ້ນເນາະ. ໂດຍ ຂໍຂອບໃຈ. ເຈົ້າ. ທຸກຄົນ ຕອນນີ້ເຮົາກໍເກັບແລ້ວແລ້ວເນາະ ລຽບແຄມນ້ຳເນາະ ຮູ້ສຶກເປັນຈັ່ງໃດກັນເດ້ທຸກຄົນ? ຫຼຽວໄປທາງໃດກໍສະອາດງາມຕາໄປໝົດເນາະ ບັດນີ້ຊິບໍ່ມີຂີ້ເຫຍື້ອລະ ນີ້ ຫຼຽວໄປທາງໃດກໍສະອາດ ຫຼຽວໄປທາງໃດກໍຄືແບບມີຊີວິດຊີວາຂຶ້ນເນາະທຸກຄົນເນາະ. ນີ້ ຜູ້ໃດລົງມາຖ່າຍຮູບ ຢາກເຫັນ ຖ່າຍຮູບຝັ່ງນັ້ນເນາະ ລົງມາກໍບໍ່ເຫັນຂີ້ເຫຍື້ອແລ້ວບັດນີ້ນະ ແຕ່ວ່າຖ້າລົງມາແລ້ວກໍຕ້ອງເກັບຂີ້ເຫຍື້ອພ້ອມເນາະ ຖ້າວ່າອັນເອົາຂີ້ເຫຍື້ອມານຳນະ ບໍ່ແມ່ນລົງມາແລ້ວມາຖິ້ມຂີ້ເຫຍື້ອບໍ່ໄດ້ເດ້ທຸກຄົນ. ໄປເລື້ອຍໆ ໄປເລື້ອຍໆເດ້ລູກ ເຢ້ ເຢ້ ຂອບໃຈລູກ ຂອບໃຈ. ຜູ້ໃດເມື່ອຍກໍຂຶ້ນລົດເລີຍເດີລູກເດີ ຂຶ້ນລົດເລີຍ ມັນຍ່າງໄກ. ຢາກລົງນ້ຳຂອງບໍ່? ພໍດີແລ້ວຕາຍເລີຍ ໂດນລອຍນ້ຳ. ພີ່ນ້ອງ ຫຼັງຈາກທີ່ເຮົາເກັບຂີ້ເຫຍື້ອແລ້ວເນາະ ຕອນນີ້ເຮົາກໍຊິມາເພີ່ມພະລັງກ່ອນເນາະ ນີ້ ຢູ່ ຊີ້ຄືດຽວເລີຍ ຊີ້ຄືດຽວເລີຍ. ຕອນນີ້ເຮົາກໍຊິພາກັນມາກິນບຸບເຟຊີ້ນດາດກ່ອນເນາະພີ່ນ້ອງ ເພີ່ມພະລັງນິດໜຶ່ງ ນານແລ້ວບໍ່ໄດ້ມາກິນ. ຄືມື້ນີ້ເຮົາກໍມານຳກັນສີ່ຄົນເນາະ ມີບອມ ມີຢູ່ ມີກຸນ ແລ້ວກໍມີອ້າຍອຶ່ງເນາະ. ວ່າຄົນມາຫຼາຍແທ້ຫຼາຍວ່າພີ່ນ້ອງນະ. ຕໍ່ບໍ່ໄດ້ຢູ່ນີ້ນະ. ເຮົາຊິນັ່ງໃສ? ນັ່ງໃນ ນັ່ງໃນບໍ່? ນັ່ງນອກໄດ້ບັນຍາກາດດີເດ້. ເກັບຂີ້ເຫຍື້ອມາເມື່ອຍໆ ກໍຕ້ອງມາເພີ່ມພະລັງສັກນິດໜຶ່ງກ່ອນ. ໂອ້ຍ ນັ່ງໄດ້ດີນະ. ຄ້າຍໆຄືກັນເວີຍ ຖ້າເຈົ້າຊິບໍ່ຫຼົງບໍ່ເນາະ ສີເສື້ອພະນັກງານກັບສີເສື້ອເຮົານີ້ເວີຍ. ຕອນນີ້ກໍຄືເລີ່ມແລ້ວທຸກຄົນ ເລີ່ມແບບບໍ່ສົນໃຜແລ້ວ ຕອນນີ້ນະ ມຸ່ງໜ້າກິນກ່ອນໝູ່. ຕອນນີ້ເຮົາຊິເອົາຄົນລະເຕົາເນາະ ແລ້ວຊິມີອີກສອງຄົນເນາະທຸກຄົນ ມາອີກເນາະ ສອງຄົນຊິມາໃໝ່ເນາະ ແລ້ວເຮົາກໍເອົາເຕົາຖ້າເພິ່ນ ຈອງໂຕະຖ້າເພິ່ນ ແຕ່ວ່າສອງຄົນຕໍ່ເຕົາເລີຍໄດ໋ນີ້ ຊົ່ວຖ້າເພິ່ນຊິມານີ້ ເຮົາກໍອີ່ມແລ້ວ. ທຸກຄົນ ລ່າສຸດອັນ ມີອັນເພິ່ນຫັ້ນນະວ່ານ້ອງແຟດເປັນພະນັກງານ ເພິ່ນວ່າເອົາໝູມາໃຫ້ແດ່ວ່າຊັ້ນ ນ້ອງແຟດວ່າແລ້ວນະ ບໍ່ມີຜິດ ເພິ່ນໃຊ້ ເພິ່ນຮ້ອງເຮົາອັນໃຫ້ໄປໃຊ້ບໍລິການເນາະ ເຮົາວ່າເຮົາບໍ່ແມ່ນເດີວ່າຊັ້ນ ພາກັນຫົວຢູ່. ເລີ່ມແລ້ວຈ້າ ບອມ. ກິນໂຊ ກິນໂຊ ກິນໂຊ. ຕື່ນເຕັ້ນ. ຫິວເລີຍ ຫິວຕາມ. ບຶ້ງ ບຶ້ງກິນແລ້ວ ແລ້ວບຶ້ງບິນທີ່ອອກມາ ໂອ້ ຕົກໃຈໝົດ. ຖືກຢູ່ 625,000 ປະມານ 1,000 ບາດເນາະທຸກຄົນເນາະ. ນີ້ ມາກິນຈັກຄົນນີ້ ສອງ ສີ່ ຫົກ ຫົກຄົນ 600,000 ປາຍ. ອັນນີ້ມາໃໝ່ເດີທຸກຄົນເດີ ເພິ່ນຫາກໍມາໃໝ່. ເຮົານີ້ລະແມ່ນນັ່ງຖ້າກິນອີ່ມ ແລ້ວເບິ່ງໝໍ້ຈົນໄໝ້ແລ້ວນີ້. ຕອນນີ້ກໍຊິມາໂອນເງິນກ່ອນເນາະທຸກຄົນເນາະ. ນີ້ໝົດລາຍການທີ່ເຮົາໄດ້ເນາະທຸກຄົນ ລາຍການທີ່ເຮົາກິນກໍຊິປະມານນີ້ເລີຍ. ຕັດພາບມາອີກທີພີ່ນ້ອງ ຕອນນີ້ເຮົາກໍມາຮອດຫ້ອງກັນເນາະ. ໂອ້ຍ ມາແລ້ວມາເຈີໄຟດັບທຸກຄົນ ບໍ່ເຊີງວ່າໄຟດັບ ໄຟບໍ່ພໍນະ ກໍຄືຫ້ອງນ້ຳ ແລ້ວກະໃນຫ້ອງ ແລ້ວກະນອກເນາະ ໄຕ້ບໍ່ໄດ້ພີ່ນ້ອງ ໄຕ້ໄດ້ແຕ່ດອກດຽວ ແລ້ວກະພັດລົມກໍເປີດບໍ່ໄດ້ ແອກໍເປີດບໍ່ໄດ້. ຄືທຸກຄົນກໍອາດຈະຮູ້ແລ້ວເນາະວ່າຍາມນີ້ຫັ້ນນະ ມັນໃກ້ຊີວິດຍາມໜາວລະ ແຕ່ບາງແຂວງກໍອາດຈະໜາວເນາະ ແຕ່ວ່າຢູ່ນະຄອນຫຼວງກໍຄືແບບຮ້ອນ ຮ້ອນແບບຕັບແຕກເລີຍທຸກຄົນ. ໂອ້ໂຫ ບອກເລີຍວ່າຄືນນີ້ໃຜນອນຫຼັບກໍນອນໄປເລີຍ ແຕ່ນ້ອງຢູ່ນອນບໍ່ຫຼັບແທ້ໆທຸກຄົນ. ຮ້ອນ ຮ້ອນອີ່ຫຼີເດີ ແລ້ວໄຟກໍມາດັບອີກແບບນີ້ນະ ປ້າ ຄິດສະພາບບໍ່ອອກທຸກຄົນ. ເຮົາຮ້ອນໆຈັ່ງຊີ້ ແລ້ວໄປກິນດາດມາຮ້ອນໆເນາະ ຊິອາບນ້ຳແລ້ວເປີດພັດລົມແລ້ວ ໂອ້ຍ ນອນສະບາຍຈັ່ງຊີ້ນະທຸກຄົນ. ບໍ່ໄດ້ນອນສະບາຍເລີຍ ໄຟຟ້າບໍ່ພໍເນາະ. ເປັນຈັ່ງຊີ້ທຸກປີທຸກຄົນ ບໍ່ຮູ້ວ່າເປັນຍ້ອນຫຍັງ. ມັນຈະມີຢູ່ສອງຫ້ອງທີ່ເປັນເນາະ ຫ້ອງແຖວນ້ອງຢູ່ນະ ຫ້ອງອື່ນນະໄຟພໍໝົດ ແຕ່ວ່າສອງຫ້ອງນີ້ກໍຄືແບບຍາມຮ້ອນມາກໍຄືດັບຕະຫຼອດເລີຍ ດັບແບບ ບໍ່ໄດ້ດັບແບບ 1 ນາທີ ບໍ່ໄດ້ດັບແບບ 15 ນາທີໃດ ດັບຂ້າມຄືນເລີຍ. ໂອເຄທຸກຄົນ ມື້ນີ້ກໍພາທຸກຄົນໄປອອກແຮງງານເກັບຂີ້ເຫຍື້ອສາມັກຄີກັບໄປສາວໜຸ່ມເນາະທຸກຄົນເນາະ ໄປ ເຂົາເອີ້ນວ່າອາສາສະໝັກເນາະ. ນ້ອງແຟດເຂົ້າອາສາສະໝັກມານີ້ກໍ 2 ປີແລ້ວເນາະທຸກຄົນເນາະ. ກໍຊິປະມານນີ້ເດີພີ່ນ້ອງເດີ. ຈັ່ງໃດກໍຂໍຝາກທຸກຄົນກົດໄລ ກົດແຊ ກົດ Subscribe ໃຫ້ນ້ອງແຟດເດີເນາະ. ດຽວຄລິບຕໍ່ໄປຊິພາທຸກຄົນໄປໃສນັ້ນ ກໍຕ້ອງລໍຕິດຕາມຊົມ EP ຕໍ່ໄປເດີພີ່ນ້ອງເດີ. ກໍຄືຕອນນີ້ນ້ອງຢູ່ກໍຊິໄປອາບນ້ຳກ່ອນ ເພາະວ່າມັນຮ້ອນແຮງຫັ້ນນະທຸກຄົນ. ບໍ່ຮູ້ວ່າເດິກມານີ້ຊິໄດ້ອາບນ້ຳອີກບໍ່. ຄືທຸກຄົນມີເລື່ອງຊິບອກ ນ້ອງຢູ່ໄປຫັ້ນເນາະ ນ້ອງຢູ່ໃສ່ຊຸດແບບນີ້ເນາະທຸກຄົນເນາະ. ນີ້ມັນຈະເປັນຊຸດແບບນີ້ເນາະ ແລ້ວກະໂສ້ງສີດຳ ເອົາເຂົ້າໃນອີກໄດ໋ ທຳມະດາວ່າເອົາເຄື່ອງເຂົ້າໃນ. ແລ້ວທຸກຄົນອາດຈະເຫັນພະນັກງານເນາະ ພະນັກງານບາງຄົນກໍໃສ່ເສື້ອສີແດງຈັ່ງຊີ້ນະທຸກຄົນ. ແລ້ວມັນກົມກືນກັບເຄື່ອງຂອງເຮົາເລີຍເນາະ ມັນກົມກືນຄືກັນເລີຍນະ. ຄັນໃຜບໍ່ຮູ້ກໍຄິດວ່າເຮົານະ ພວກເຮົາເປັນພະນັກງານເນາະ. ລ່າສຸດມີຄົນຫຼົງແລ້ວຈ້າ ນ້ອງຢູ່ໄປຮອດປຶບແລ້ວເພິ່ນວ່າຊີ້ແຫຼະ ສາວໆ ຂໍໝູເພີ່ມເຕີມແດ່ວ່າຊັ້ນ. ນ້ອງຢູ່ວ່າ ຮະ ນ້ອງຢູ່ກະ ເຮົາບໍ່ແມ່ນພະນັກງານເດີວ່າຊັ້ນ. ຫົວຈົນເຈັບທ້ອງທຸກຄົນ ເພິ່ນຫຼົງວ່າເຮົາເປັນພະນັກງານ ນຸ່ງເສື້ອສີສົ້ມຄືຂະໜາດເດ້. ຄັນບາງບ່ອນຫາ ເຂົາເຈົ້າກໍເປັນພະນັກງານ ເຂົາເຈົ້ານຸ່ງເສື້ອສີສົ້ມແບບນີ້ເດ້ເນາະ. ມີຄົນເຂົ້າໃຈຜິດແລ້ວໜຶ່ງ. ຄັນຕາມດີແມ່ນໄປຢູ່ອັນບ່ອນສີສົ້ມນີ້ແລ້ວແມ່ນປ້າປານທີມດຽວກັນເລີຍກັບສີສົ້ມ ອັນເດີກະຢ່າທີ່ເຫັນສີສົ້ມນີ້ຊີ້ນະ. ແຕ່ຢາກຫົວຂະໜາດພີ່ນ້ອງ. ໂອເຄເນາະພີ່ນ້ອງ ຄລິບນີ້ເຮົາກໍຊິລາທຸກຄົນໄປກ່ອນເດີ. ຈັ່ງໃດກໍຂໍຝາກທຸກຄົນກົດໄລ ກົດແຊ ກົດ Subscribe ໃຫ້ເປັນກຳລັງໃຈໃຫ້ນ້ອງບອມນ້ອງຢູ່ເດີ. ລາໄປກ່ອນເນາະ ບາຍບາຍ.